ເອົາ ຕອນເຮົາຈະກັບມາ ເຮົາຈະຂໍນຳເມຍເຮົາເດ້ ເຮົານົບອີກໄດ້ສາມເທື່ອເດ້ ເຫັນບໍ່? ເຮົາໄປນົບ ເຫັນບໍ່? ເທື່ອໜຶ່ງແລ້ວເຮົານົບແນວນີ້ ເມຍຂໍເມືອຊະ ແນວໃດລະເປັນເຮືອນເປັນຊານລະ ກະລະຮ່າງມີເຮືອນພໍ່ເຖົ້າທຸກຍາກ ເຮືອນເຮົາເຈົ້າຢູ່ຈັກໄດ້ປີເດີ ເຂົາເຈົ້າຫຼີກແນວນັ້ນ. ໂອ້ຍ ໂອ້ຍ ເນາະ ຈົນປຽກໝົດ ຕອນມື້ນັ້ນຍັງຄິດວ່າຈະມາ ເມຍບໍ່ມານະ. ພີ່ນ້ອງເນາະ ກໍຖືວ່າມາຕິດຕາມນຳກັນອີກເນາະ ຫຼັງຈາກພາ ນີ້ແຫຼະພີ່ນ້ອງເນາະ ອາສາທາງພໍ່ນ້ອງໄກ່ ບຸກໄປບ້ານເມຍພີ່ນ້ອງເອີຍ ແຕ່ວ່າກະຍັງບໍ່ຕັດສິນໃຈ ຢາກກັບມາຢູ່ເນາະ ລໍອີກມື້ສອງມື້ວ່າຊັ້ນເນາະ. ກໍເລີຍນີ້ແຫຼະພີ່ນ້ອງເນາະ ມາເບິ່ງນຳກັນອີກເນາະ ແລ້ວກໍຊິໃຫ້ທາງພໍ່ນ້ອງໄກ່ພາໄປເບິ່ງສວນກ້ວຍລາວກ່ອນ ຄືວ່າປູກກ້ວຍ ຈັກປູກຢູ່ໃສພີ່ນ້ອງ ໄດ້ຍິນແຕ່ວ່າປູກກ້ວຍ ຍັງບໍ່ເຄີຍເຫັນຈັກເທື່ອ ຈັກຢູ່ໝ່ອງໃດເນາະ. ໂອ້ຍ ເປັນຈັ່ງໃດເນາະ ເອົາ ຊິຄ່ຳແລ້ວລະພີ່ນ້ອງເນາະ ເນາະ ເອົາ ສະບາຍດີອ້າຍເດີ. ໂອ້ ຍັງນະ ໂອ້ຍ ຮູ້ວ່າເຈັບມັນຄືຕະຫຼອດເລີຍ. ເອົາແລ້ວ ເຈັບເທົ່າໃດຍັງເຈັບ ອັນນີ້ເປັນຈັ່ງໃດນະ? ໂອ້ ນີ້ແຫຼະຖືກ້ວຍ ໂອ້ ໂອ້ ລຸຍແລ້ວບໍ່ຈັກແຂ້ງນະບໍ່? ຖືກເບິ່ງນີ້ ຖືກເບິ່ງນີ້ກໍແລ້ວເລີຍ. ໂອ້ຍ ເນາະ ພີ່ນ້ອງເອີຍ ເຈັບເທົ່າໃດຍັງເຈັບເນາະ. ສະບາຍດີ. ເຈັບເທົ່າໃດຍັງຊ້ຳບໍ່ ອັນນີ້ແຫຼະເພິ່ນຮ້ອງເນາະ. ໂອ້ຍ ເອົາເນາະ ພີ່ນ້ອງເນາະ ຕົກໃຈເບິດເລີຍເນາະ. ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນນະພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ ກັບຊ່ອງຂອງທາງພໍ່ນ້ອງເປວເນາະພີ່ນ້ອງເນາະ. ກະອັນນີ້ແຫຼະພີ່ນ້ອງເອີຍ ມາຕິດຕາມກະແມ່ນ ແລ້ວກະມາໃຫ້ກຳລັງໃຈລາວກະແມ່ນ ແລ້ວກະນີ້ແຫຼະເນາະ ຫຼາຍຄູ່ຫຼາຍຄົນພີ່ນ້ອງກະ FC ກະເນາະ ຫັ້ນແຫຼະພີ່ນ້ອງເອີຍ ຈັກຊິເວົ້າແນວໃດພີ່ນ້ອງເອີຍເນາະ. ບາງພີ່ນ້ອງ FC ກະຄອມເມັນໄປຢ່າງໜຶ່ງ ອັນນີ້ກະຢ່າງໜຶ່ງເນາະ. ມີແຕ່ວ່າລຸ້ນຊົມຕິດຕາມເບິ່ງນຳກັນຫັ້ນແຫຼະພີ່ນ້ອງເອີຍເນາະ. ເຮັດຈັ່ງໃດ ຕອນນີ້ລາວກະ ມາລົງແຕ່ລົດ ກະຍັງໄຫ້ອີກ. ເຈົ້າຫັ້ນບໍ່? ແມ່ນ. ລົງມາແຕ່ລົດອັນໄຫ້ ໄຫ້ແລ້ວ ໄຫ້ ເຮົາບົນວ່າຖາມເຮົາ ແມ່ນເຮົາໄຫ້ ຄຽດຈະສັ່ງເຂົາ FC ໄຫ້ຄວາມ ເຮົາມາແຕ່ບ້ານພໍ່ເຖົ້າຫັ້ນແຫຼະ ໄຫ້ຈົນນ້ຳຕາຕົກ ຈັກເອົາ ໄຫ້ຄືແບບເສຍໃຈ ແມ່ນ ເສຍໃຈນັ້ນແຫຼະ. ເສຍໃຈນີ້ເສຍໃຈແບບໃດອ້າຍ? ແບບວ່າລາວຖາມແລ້ວ ແບບເຮົາເວົ້າບົນບໍ່ອອກເລີຍ ແບບມັນສັ່ນໝົດເລີຍ. ຈົນເວົ້າບໍ່ເປັນ. ເພາະວ່າໜຶ່ງມາຕອນຢູ່ທີ່ວ່ານັ່ງນຳກັນນະ ເຮົານັ່ງແລ້ວເຮົາຟັງພາສານະ ເຮົາເວົ້າໂຕໆແລ້ວເຮົາບໍ່ຮູ້. ແມ່ນ ໂດຍ. ແຕ່ວ່າເຮົາພາໄປໄດ້ ໂດຍ. ເຮົາກໍເລີຍຖາມທາງລ່າມແດ່ ກໍຍັງບໍ່ທັນໄດ້ຮູ້ ມີແຕ່ມາຊ່ອຍຊື່ໆ ມາຊ່ອຍ ແມ່ນ ມາສົ່ງຊື່ໆ ເລື່ອງລາງບໍ່ຈັກ. ໂດຍ ນຳເຮົາ ພາສານີ້ເຮົາບອກແລ້ວເຮົາບໍ່ຮູ້ ແຕ່ພີ່ນ້ອງ ແມ່ນ FC ຍັງຢາກໃຫ້ແປພາສາຢູ່ ແຕ່ວ່າຍອມພີ່ນ້ອງເອີຍ ບໍ່ຮູ້ອີ່ຫຼີ ກໍເລີຍນັ້ນແຫຼະ ເປັນຈັ່ງໃດມາຈັ່ງໃດນະ ມາພໍຄ່າວໆແບບ ເຮົາຍັງແປດອກ ຈັ່ງໃດເຮົາຈະແປໃຫ້ຟັງດອກ ຄວາມເຮົາເວົ້າກັບເພື່ອນພໍ່ເຖົ້າ ເຮົາແປແລ້ວ ລາວເວົ້າບຸນປັນປາກັບເບົາຕູນ ເບົານັ້ນ ເຮົາແປໃຫ້ໄດ້ສັ້ນໆຢູ່ ຍັງບໍ່ຈົບຢູ່ ຂ້ອຍແປແລ້ວ ຍັງ ເບົານີ້ຍັງບໍ່ທັນແປປານໃດ. ໂດຍ ໂດຍ. ຕອນນັ້ນເຮົາຈະສັ່ນ ຍັງຈະສັ່ນຢູ່ກະໂຕ ມັນບໍ່ຈົບປານໃດ. ອັນນີ້ມັນເຢັນ ມັນເຢັນເລີຍກະໂຕເຮົາ ຕອນນັ້ນ ໂດຍ ມັນສັ່ນ ມັນຮ້ອນແລ້ວ ມັນບໍ່ອອກເລີຍ ຫັນໃຈບໍ່ອອກເລີຍ ຄວາມມັນເສຍໃຈນະ ເຮົາເລີຍ. ບັດນີ້ທາງອ້າຍນີ້ຊິຄິດແນວໃດຊະ ບັດນີ້ຊິໄປຕໍ່ບໍ່ ຫຼືວ່າຊິແນວໃດບັດນີ້ນະ ທາງຄອບຄົວ ຕາມທີ່ອ້າຍເຫັນມື້ນີ້ນະ? ຈະພໍ່ແຊງກັບພໍ່ຈອນວ່າ ມື້ນີ້ລາວເວົ້າຍັງຄາວຽກ ມື້ອື່ນລະລາວມາລົງມາພີ້ ມາສືບມາຊວນ ຢ່າໃຫ້ນ້ອງໃຫ້ອ້າຍເປັນຄອບເປັນຄົວ ຢ່າໄປມື້ຮື ນັດກັນລາວ ພໍ່ເຖົ້ານັດກັນລະມື້ຮື. ໂດຍ ໂດຍ. ມື້ອື່ນລະລາວເຮົາພັກຜ່ອນກ່ອນ ຍັງລາວສືບເຮົາກ່ອນ ແບບໃດແບບໃດຈະໄປ ແຕ່ມື້ຮືລະໄປ ລາວວ່າ ຄຸຍກັນອີກ ຕົກແຕກໃຫ້ນຳກັນອີກເທື່ອໜຶ່ງເນາະ. ແມ່ນ. ກ່ອນຊິໄປອີກຮອບນີ້. ໂດຍ. ເຮົາມີແຕ່ຟັງຄວາມແລ້ວ ບັດນີ້ເຮົາບໍ່ຢາກຟັງແລ້ວ ເຂົາບໍ່ໃຫ້ຟັງ ຟັງຂ້ອຍ ແມ່ນວ່າມັນເສຍໃຈ ມັນເຈັບ ເຮົາຈະຮ້ອນ ເຮົາຈະສໍ້ໂລດ. ເຮົາຍອມເຮັດ ເຮົາຍອມນົບແລ້ວໝົດທຸກສິ່ງທຸກຢ່າງແລ້ວ ມີແຕ່ເຮົາຢາກໃຫ້ຊື່ໆ. ຄັນເມຍຈະປະກໍປະ ເມຍບໍ່ປະລະ ເຮົາບໍ່ຢາກ ເຮົາເອົາໝົດ ເອົາໝົດ ໝົດໃຈແລ້ວ ເປີດໃຈໝົດແລ້ວ ໝົດຫວັງເລີຍ ໝົດສິນໝົດເຊື່ອເລີຍ. ຄັນເວົ້າເລື່ອງໂຕນະ ໝົດສິນໝົດເຊື່ອ ໝົດຊົງ ໝົດເລີຍ ບໍ່ມີຫຍັງບໍ່ເຫຼືອເລີຍໃນໂຕ. ຄັນເວົ້າເລື່ອງເຮົາຈະໃຫ້ນະ ເປີດມາເລີຍ ໃຫ້ເບິ່ງມາເລີຍ. ຄັນເວົ້າເລື່ອງຊົງເລື່ອງເຊື່ອເລື່ອງຄົນນະ ເຮົາເປີດແກະໃຫ້ລາວມາເລີຍ ລາວບໍ່ໄດ້ເຂົ້າໃຈ ເຮົາປຽບໃສ່ແນວນັ້ນຊະ. ເຮົາເນາະ ລາວຖ່າຍກີ້ນີ້ຈົນເຮົາຢາກໄຫ້ ຈົນຫັນໃຈບໍ່ອອກເລີຍ. ຈັ່ງໃດຊະເນາະ ມື້ນີ້ກໍຖືວ່າ ໂອ້ ເກືອບຫຼາຍຊົ່ວໂມງແລ້ວມື້ນີ້ເນາະ. ໄປຕັ້ງແຕ່ເຊົ້າໆ ແຕ່ 7 ໂມງ 8 ໂມງເນາະ. 9 ໂມງເດີນທາງ 9 ໂມງ ນັ່ງ ເກືອບ 3 ໂມງ ປະມານ 4 ຊົ່ວໂມງ 4 ຊົ່ວໂມງ 4 ຊົ່ວໂມງປາຍ ກວ່າ 4 ຊົ່ວໂມງ. 4 ໂມງເຮົາກັບ ແຕ່ກວ່າ 4 ຊົ່ວໂມງ ແຕ່ 9 ໂມງເຖິງ 4 ໂມງແລງ ເກືອບ 5 ພຸ້ນແລ້ວເນາະ. ແມ່ນ ກວ່າ 4 ຊົ່ວໂມງນະ 5-6 ຊົ່ວໂມງ ຈົນຢາກເຂົ້າແລ້ວໜຶ່ງ. ບໍ່ມີອາຫານ ບໍ່ມີ ເຂົາບໍ່ມີໃຜຂາຍຢູ່ໃນນະ ມັນຍາກ. ໂດຍ ພໍແຕ່ອ້າຍນ້ອງມາຊ່ອຍ FC ມາຊ່ອຍ ຈົນຢາກເຂົ້າ ຢາກນ້ຳ ລາວຊ່ອຍບໍ່ລືມບຸນຄຸນ ເຮົາຂອບໃຈລາວຢູ່. ບັດນີ້ທາງພໍ່ກັບແມ່ໄດ້ຊະ ເພິ່ນວ່າແນວໃດຊະທາງເຈົ້າ? ໃຫ້ອ້າຍເຮົາມາບອກລາວວ່າ ຍັງໃຫ້ ຖ້າພໍ່ຈອນມາກ່ອນ ລາວຈະສັ່ງສອນໄປແບບໃດແບບໃດ ເຮົາ ລາວຈະບອກອ້າຍຈອນໄປກັບພໍ່ແສງ. ໂດຍ ໂດຍ ພໍ່ບໍ່ປະ ແມ່ບໍ່ປະແລ້ວ ໃຫ້ເປັນຄອບເປັນຄົວນະ. ໃຫ້ເຮົາຊອກກີ້ນີ້ຈະແລ້ວແລ້ວ ເຮົາຈະຖາມແບບຢ້ານເຮົາບໍ່ໃຫ້ເງິນ 2 ລ້ານ ມື້ໃດກ່ອນໃດ ແບບວ່າພໍ່ເຖົ້າເຮົາຈະແກລ້ງສາດແກລ້ງເຮືອນ ຢ້ານເຮົາບໍ່ໃຫ້ ເຮົາຮັບແລ້ວກໍແລ້ວ ທາງອ້າຍນ້ອງເຮົາ ມື້ໃດມື້ໃດ ເຮົາກໍເວົ້າກໍເກີນແລ້ວແຫຼະ ເວົ້າເກີນພໍ່ເຖົ້າແລ້ວ ບໍ່ຈັກຄະລຳ ບໍ່ຈັກຄະແລມເດ້ ຢູ່ເຮືອນພໍ່ເຖົ້າ ເຮົາກໍແບບຮຸນແຮງ ເວົ້າແບບວ່າເຮົາບໍ່ຈັກຫຍັງ ເວົ້າບໍ່ໄດ້ຕອນແລງນີ້ ມື້ອື່ນຊະ ເຮົາໄປຢືມຢູ່ບ້ານປະເລິງກໍມີ ອ້າຍນ້ອງເຮົາ ຄັນມັນເຈັບມັນໄຂ້ມັນເຫຼືອເຊື່ອອີ່ຫຼີ ເຮົາບໍ່ຍາກ ເຮົາຢືມບ້ານຫໍນີ້ກໍມີ ບໍ່ອຶດດອກ ເຮົາຊື່ໆນີ້ ເທວະດາເບິ່ງ ຄົນກໍຍັງເບິ່ງຢູ່ ເຮົາຊື່ໆ ຂ້ອຍຢືມແນວໃດກໍໄດ້ ເຮົາເວົ້າ 2 ລ້ານນະ ເຮົາບໍ່ໄດ້ໄປຢູ່ເຮືອນກໍໄດ້ ເຮົາຢືມ ເຮົາເວົ້າວ່າ ເຮົາຍາມຈະເບິ່ງ ເຂົາຈະໄດ້ເງິນ ຈະໄດ້ເງິນໄວໆນະ ຕາມໜຶ່ງນະ. ເອົາງ່າຍໆຊະ ຄືເວົ້າເລື່ອງເງິນໂລດແຫຼະເນາະ. ແມ່ນ ເວົ້າເລື່ອງເງິນ ເຂົາຈະໄດ້ເງິນ ທຳອິດ 5 ລ້ານເນາະ. ໂອ້ ແຕ່ວ່າກໍຢາກໃຫ້ ຈັ່ງໃດໆເນາະ ຢາກໃຫ້ໃຈເຢັນຫັ້ນແຫຼະ. ແມ່ນ ໂອ້ ເຮົາຈົນສັ່ນໝົດ ຈົນມື່ນໝົດເລີຍ ກະໂຕ ຈົນບໍ່ຈັກເຈັບເລີຍ. ເອົາງ່າຍໆ ຄືທາງພໍ່ເຖົ້າກັບລູກນີ້ກໍໄປທາງດຽວກັນແມ່ນບໍ່? ແມ່ນ ຕາມທີ່ເບິ່ງໃນນັ້ນນະ ຄັນເມຍບໍ່ໃຫ້ເວົ້າກໍພໍ່ເຖົ້າບໍ່ໄດ້ເວົ້າ ບາງເທື່ອກໍເມຍບໍ່ຢາກເວົ້າ ພໍ່ເຖົ້າເວົ້າກໍໄດ້ ບາງເທື່ອເຂົາກໍຈົ່ມ ເຂົາກໍເວົ້າດອກ ເຮົາມາແຕ່ພຸ້ນ ເຂົາກໍເວົ້າເອງເຂົາ. ແນວໃດແນວໃດ ເຈົ້າ ເຂົາກໍລູກເຂີຍ ເຈົ້າເວົ້າແນວນັ້ນ ສັກສີອີ່ຫຼີບໍ່? ເຈົ້າຕັດສິນໃຈແບບນັ້ນ ເຈົ້າຄິດແນວໃດ? ຕ້ອງມີດອກ ຜູ້ຖາມກໍ ອ້າວ ຜູ້ໜຶ່ງຕິດເຮົານີ້ ເຂົາມາຊ່ອຍເຮົາເດ້ ເຫັນພໍ່ເຖົ້າເຮົາຈະຖາມຢ່າຫາຍ ລາວມາຊ່ອຍເຮົາກໍເວົ້າ ເຮົາກໍດີຄືກັນ ລາວບໍ່ຢາກຊໍ ລາວເວົ້າ ຈະເປັນຄອບເປັນຄົວ. ໂອ້ ສາວລາກໍເບິ່ງ ສາວແຂກກໍເບິ່ງ ຊິສົງສານ ຜູ້ອື່ນຍັງສົງສານຢູ່ ແຕ່ອ້າຍນ້ອງກັນ ຜິດຍ້ອນເຮົາລ້ຽງເຂົ້າລ້ຽງນ້ຳ ກໍລ້ຽງລູກເພ ບາງຄົນກໍບັງເອີນຊະ ລ້ຽງລູກລ້ຽງເມຍຢູ່ເຮືອນ ກໍຜິດຍ້ອນເຮົາລ້ຽງລູກ ເຮັດວຽກຜູ້ດຽວ ເຮັດສວນ ເຮັດສວນກ້ວຍ ກ້ວຍຫາກະແລ້ວນີ້ ກໍເຮັດຜູ້ດຽວໝົດ ກໍຄິດວ່າເມຍສົງສານ ກໍເມຍຈະທັງຈະໄດ້ເງິນ 5 ລ້ານ ໝູໂຕໜຶ່ງ. ໂອ້ ບໍ່ແມ່ນງ່າຍ ເຮົາເວົ້າແລ້ວ ບໍ່ແມ່ນໃບໄມ້ບໍ ໄປປິດເອົາ ປິດເອົາໄປໃສ່ເນາະ. ເຮົາຄິດໃນໃຈເຮົາ ໂອ້ ມັນງ່າຍ ເຮົາບໍ່ຢ້ານດອກ. ນັ້ນເຮົາໄຫ້ ເຮົາໄຫ້ແນວນີ້ ເຮົາໄຫ້ແບບວ່າ ເຂົາຈະໄດ້ເງິນ ໂອ້ຍ ຈະເປັນຄອບເປັນຄົວຈະໄດ້ເງິນ. ຄັນວ່າເອົາເງິນນຳເຈົ້າໄປກະ ຄັນວ່າກັບມາກະຊ່ຳ ຊ່ຳເກົ່າ ແຮ່ງເຂົາລືມອີກ ມັນກະມີທ່າເງິນເທົ່າເງິນຄອບຄົວຄືເກົ່າເນາະ. ແມ່ນ ແລ້ວຂ້ອຍໄລ່ໝົດຄວາມພໍ່ເຖົ້ານະ. ຂ້ອຍໄປໝົດເບິ່ງພໍ່ເຖົ້າ ຄ່ຳໃດຄ່ຳໃດກໍຂ້ອຍໄປໂນດເບິ່ງເມຍ. ດຳ 5 ລ້ານກໍຂ້ອຍຮັບກະສອບ ຮັບຈ້າງໄປຂໍ ແລ້ວຮູດເຂົ້າຮູດນ້ຳກໍຄົນມັນກໍສົ່ງເຂົ້າ ຂ້ອຍຈະເປັນຄອບເປັນຄົວ. ໂດຍ ໝົດເທົ່ານັ້ນ ຂ້ອຍເວົ້ານຳພໍ່ເຖົ້າກັບອ້າຍນ້ອງເຮົາ. ລາວວ່າບໍ່ຂໍກ່ອນ ບໍ່ຂໍ ເຮົາບໍ່ຢາກສອບຢາກຍາວ ເວົ້າຍາວ ຂ້ອຍຈະກັບ ໜຶ່ງສອງມາລະ ອ້າຍນ້ອງມັນຍາກຍາວຍືດອີ່ຫຼີ ເຮົາບໍ່ຢາກເວົ້ານຳຜູ້ໃຫຍ່ແລ້ວ ເຖິງແບບວ່າພໍ່ເຖົ້າ ແບບວ່າເຮົາຢາກເຂົ້າ ບໍ່ຢາກກິນເຂົ້າ ເຂົ້າເດ້ ເຮົາວ່າບໍ່ຢາກເວົ້າຍາວ ເວົ້າຍາວແລ້ວມັນບໍ່ແລ້ວ ເຮົາເວົ້າໃຫ້ມັນແລ້ວ ແລ້ວຊ້າໆນີ້ເຂົາເວົ້າຍາວເອງ ເຮົາເວົ້າ ເຫັນບໍ່ ເຮົາຜິດໄດ້ສອງຂໍ້ສາມຂໍ້ ຜິດຈັກບໍ່ໄດ້ຜິດ ແຕ່ຂ້ອຍຍອມເປັນຄອບເປັນຄົວ ອ້າຍນ້ອງວ່າ ໂອ້ 5 ລ້ານ 6 ລ້ານ ບໍ່ແມ່ນງ່າຍເລີຍນ້ອງເອີຍ ເຈົ້າຫາໃສເຈົ້າບໍ່ມີ ເອີ ເຮົາຄິດວ່າເມຍກໍແຮ່ນມີບໍ່ມີ ຈົນບໍ່ມີເຮືອນຢູ່ ຈົນເຂົາຊອຍໝົດແນວນັ້ນແນວນີ້ ກໍບໍ່ແມ່ນວ່າຮັ່ງມີຄືໝູ່ ຮັ່ງມີ ເອີ ເຮົາໄດ້ກໍຄ່ອຍໃຫ້ ບໍ່ຍາກດອກ ຢາກໄດ້ເງິນນີ້ ເຮົາວ່າ ໂອ້ ເຮົາຂໍກັນລ້ານໜຶ່ງ 2 ລ້ານ ບໍ່ຕ້ອງຂໍ ເຮົາວ່າ ມັນຂໍນີ້ມັນຍາກ ຄັນວ່າຂໍນີ້ລາວບໍ່ລົງອີກເງິນ 5-6 ລ້ານ ເວົ້າແຕ່ຄວາມກໍແລ້ວ ເຮົາຂອບກໍສ່ຳກວ່າແລ້ວ ເຮົາຂອບໝູ່ນີ້ ກວ່າເງິນແລ້ວເດ້ນ້ອງ ກວ່າເງິນເລີຍ ກວ່າຄຳ ນີ້ເຂົາລົງແຕ່ເງິນ ເຮົາວ່າບໍ່ນັ້ນກໍໄດ້ ບໍ່ຂໍລະ ລ້ານໜຶ່ງ 2 ລ້ານ ແສນໜຶ່ງ 2 ແສນ ຂ້ອຍຮັບ ຂ້ອຍຮັບ ເຫັນບໍ່ ເຮົາເວົ້າໃນເຮືອນພໍ່ຕາ ຂ້ອຍຮັບ ຮັບວ່າ 5 ລ້ານ ໝູໂຕໜຶ່ງ ເຂົາວ່າຈະເຮັດຫຍັງ ໝູໂຕໜຶ່ງ ເຮັດຫຍັງກໍເຮັດ ເຂົາຈະຜູກແຂນ ຜູກ ຂ້ອຍໃຫ້ ລາວວ່າ ໂອ້ ຂໍ ພໍ່ຈອນວ່າຂໍກ່ອນ ເຈົ້າໄດ້ແລ້ວ ຂ້ອຍບໍ່ໄດ້ ຂ້ອຍຊື່ໆນີ້ ຂ້ອຍເປັນໜີ້ເຂົາກໍໄດ້ ເຂົາເວົ້າ ສວນມັນກໍຍັງ ຂ້ອຍຈະຂາຍສວນມັນກໍສົ່ງໝົດໃຫ້ເຂົາເລີຍ ບໍ່ໄດ້ກໍຢ່າໃຫ້ເມຍມາ ໝົດເທົ່ານັ້ນແຫຼະ. ຈັກຈະເວົ້າແນວໃດ ຈົນອຸກແຫຼະ ມີແຕ່ໃຫ້ເມຍມາ. ນີ້ບາງເທື່ອກໍໄປລັບທີສອງ ນີ້ບາງເທື່ອກໍຢ່າກັນແລ້ວ ຈັກເຮົາໄດ້ຍິນຢູ່ ແຕ່ວ່າຕອນເຮົາເວົ້າຕອນນັ້ນກໍເຮົາບໍ່ໄດ້ເຈັບປານໃດ ບໍ່ໄດ້ເຈັບ ເຈັບຢູ່ ເຈັບ ບໍ່ໄດ້ເຈັບປານໃດ. ດຽວນີ້ລະເຮົາເບິ່ງຢູ່ໂທລະສັບນີ້ລະ ຕາມຈະເບິ່ງເຈັບເລີຍ. ຈັ່ງໃດກໍ ບໍ່ ຕອນກໍເຮົາ ເວລາຄັ້ງທີສອງນີ້ເຮົາຈະໄປ ພໍ່ເຖົ້າໃຫ້ໄປອີກ ໄປຄັ້ງທີສອງ ບາງເທື່ອລະຢ່າກັນລະຈັກ ຢ່າແຫຼະ. ລອບຊິມານີ້ບໍ່? ແມ່ນ ລອບມາມື້ອື່ນມື້ຮືນີ້. ຢ່ານີ້ເຮົາກໍມີໃຈກັນໝົດແລ້ວ ເຮົາເອົາໃຈເຂົານະໝົດແລ້ວ ຄືວ່າເປີດຕົວ ເປີດມາແລ້ວມີແຕ່ກະໂຕ. ຄືວ່າເຮົາດູແລສຸດແລ້ວເນາະ. ເອີ ດູແລສຸດ ແຕ່ລາວບໍ່ມີແລ້ວ ເຮົາຢ່າເລີຍ ຢ່າກໍຢ່າ. ໝົດແລ້ວ ຄວາມເງິນຄວາມຄຳໝົດແລ້ວ. ຄະເຮົາເອົາ ເຮົາເບິ່ງນີ້ ເຮົາເບິ່ງຢູ່ໃນໂທລະສັບ ອັນນັ້ນແຫຼະເຮົາເຈັບເດ້. ແຕ່ເຮົາເບິ່ງຕອນແລງມື້ອື່ນມື້ຮືນີ້ ເຮົາເຫັນໃນຊາວລາວເປີດແລ້ວເດ້ ໃຫ້ເຮົາເບິ່ງ ເມຍເຮົາເວົ້າທັງໄທ ສັ່ງໄທ ທາງພໍ່ເຖົ້າແບບບໍ່ເອົາໃຈລູກເຂີຍເລີຍ. ອັນນັ້ນເຮົາເຈັບ ຕອນຢູ່ເຮືອນພໍ່ເຖົ້າຍັງເຮົາໄຫ້ຍ້ອນເຮົາທຸກຍາກນີ້ແຫຼະ. ອັນນີ້ລະເຮົາທຸກຍາກ ເຮົາອົດເອົາລະ ເລື່ອງລູກນະກໍເຮົາພະຍາຍາມເອົາ. ຄະມາກໍບໍ່ຈັກນິດໄສເຂົາລະ ເຮົາກໍມາຊື່ໆຄືເກົ່າແຫຼະ. ເອົາ ຕອນເຮົາຈະກັບມາ ເຮົາຊິຂໍນຳເມຍເຮົາເດ້ ເຮົານົບອີກໄດ້ສາມເທື່ອເດ້ ເຫັນບໍ່? ເຮົາໄປນົບ ເຫັນບໍ່? ຂໍໃຫ້ເມຍກັບຄືນມາ. ແມ່ນ ເຮົາ ນົບສາມເທື່ອ. ສາມເທື່ອນົບ ແຕ່ວ່າສາມເທື່ອລອບນີ້ເດ້ ເທື່ອໜຶ່ງລະເຮົານົບນີ້ ເມຍຂໍເມືອຊະ ແນວໃດລະເປັນເຮືອນເປັນຊານລະ ກະລະຮັ່ງມີເຮືອນພໍ່ເຖົ້າທຸກຢ່າງ ເຮືອນເຮົາເຈົ້າຢູ່ຈັກໄດ້ປີເດີ ຄືເຈົ້າຫຼີກນັ້ນ ໂອ້ ລະຢ່າໄປຢາກເມືອ ຢາກເມືອຂຶ້ນລະ ໃຫ້ເງິນກໍເງິນເຈົ້າເອງ ກໍທຸກກໍທຸກເຮົາເອງ ແລ້ວວ່າບໍ່ ບໍ່ ບໍ່ ບໍ່ຢາກເວົ້າ ຢາກເວົ້າ ຢາກເວົ້າ ເຮົາກໍກັບຂຶ້ນ ຄືຄັ້ງທີສອງອີກ ແລ້ວໄປຢູ່ເຮືອນຄືເຮົານີ້ ໄປຢູ່ເຮືອນແມ່ຕິງຈິງ ເຮືອນນ້ອງລາວອີກ ຢູ່ເຮົາໄປນົບຢູ່ພຸ້ນ ເຮົາບໍ່ຈັກອາຍເລີຍ ຫຼາຍຄົນເຮົາບໍ່ຈັກອາຍ ເຮົາໄປນົບທາງນີ້ເລີຍ. ຂໍເມືອຊະ ລູກເອີຍ ເມຍເອີຍ ຂໍເມືອຊະ ຂໍເມືອໃນນີ້ ຍ້ອນເຮົາກໍຊິຂໍເມືອນະ ມື້ອື່ນຍັງເຮົາຈະໄປອີກ ເຮົາບໍ່ມີເງິນຈັກກີບແລ້ວ ອັນນີ້ບ່າວຊຽງມາຊ່ອຍແລ້ວ ສ່ຳເຈົ້າຊ່ອຍເງິນຊ່ອຍຄຳແລ້ວ ຈົນເຫຼືອແລ້ວ ເຈົ້າຊ່ອຍນີ້ ເບິ່ງຄ່າວຽກຫິວ ເຮົາບໍ່ເວົ້າເລື່ອງເຂົ້າເລື່ອງນ້ຳນີ້ ແຕ່ເຮົາສົງສານເຂົາໄປໝົດມື້ ແຕ່ເຮົາຂໍໃຫ້ເຈົ້າເມືອມື້ອື່ນ ມື້ອື່ນຂ້ອຍບໍ່ມີເງິນຈັກຄຳແລ້ວ ໄປນີ້ໝົດແລ້ວເງິນ ບໍ່ມີຈັກກີບແລ້ວ ອັນນີ້ລາວຊ່ອຍເຮົາໄດ້ໄປໝົດ ອ້າຍນ້ອງເຈົ້າບໍ່ໄປ ກໍຍັງບໍ່ໄດ້ຄັ້ງທີສອງ ແລ້ວຄັ້ງທີສາມເຮົາຈະກັບເອົາໄປສຸດທ້າຍເລີຍນັ້ນ ຍັງເຮົາຊິຂໍອີກຄັ້ງສຸດທ້າຍອີກ ຂໍ້ທີສາມອີກ ເຮົາຍັງນົບອີກເດ້ ຍັງນົບອີກ ຂໍເມືອຊະ ລໍຊິນາ ເມືອກໍເມືອລະບໍ່ ມື້ໜ້າຄືເຈົ້າຈະມາ ມາ ບໍ່ສົນໃຈ ເຮົາກໍກັບຂຶ້ນລົດເລີຍ ຂຶ້ນລົດ ລະບ່າວຂຶ້ນລົດເມືອເລີຍ ຄັ້ງທີສາມຕ່າງຫາກເດ້ນັ້ນເດ້ ເລື່ອງຂໍ້ທີໜຶ່ງ ຄຳທີໜຶ່ງກໍພໍ່ເຖົ້າເວົ້າມັນຕ່າງຫາກເດ້ນັ້ນເດ້ ອັນນີ້ລະຂໍຊິງຕົວເຮົາກັບເມຍ ຢ້ານເມຍດີໃຈນີ້ກໍເປີດໃຫ້ພໍ່ເຖົ້າກໍ ເອີ ໄດ້ແລ້ວ ບໍ່ 2 ລ້ານ 3 ລ້ານກໍໄດ້ ເຮົາໃຫ້ເຮັດໃໝ່ອີກ ເວົ້າໃໝ່ອີກ ເລື່ອງເຈັບເລື່ອງເປັນ ເລື່ອງເວົ້າເລື່ອງດ່າ. ແມ່ນຢູ່ ເຮົາຄິດວ່າໃຈເມຍແນວນີ້ ຢ່າເວົ້າໃໝ່ອີກແລ້ວ ຢ່າເມືອເລີຍ ໃຫ້ລາວເມືອນຳຫຼັງ. ກໍຢ່າໃຫ້ລຸງລາວມາສົ່ງ ບໍ່ເມືອກໍຢ່າ ນຳລົດເຮົາສາມສີ່ຄົນ ໃຫ້ລາວເມືອລົດຈັກ ຂ້ອຍຢ່າໃຫ້ເງິນ 50 ແສນໜຶ່ງ ໃຫ້ລາວໃສ່ນ້ຳມັນ ໃຫ້ມາສົ່ງເມຍເຮົາມື້ອື່ນ. ເຮົາຄິດແນວນີ້ ແລ້ວເມຍເວົ້າແນວອື່ນອີກ ກໍເມືອເລີຍ. ຄັ້ງທີສາມນັ້ນຕ່າງຫາກແລ້ວ ນັ້ນໃນຄັ້ງສຸດທ້າຍແລ້ວ ເຮົານົບເດ້. ເຈັບເບິດເລີຍຢູ່ໃນລົດ. ເຫັນຢູ່ ເຮົາຢືນຢູ່ກົກເນາະ ເຂົ້ານ້ຳແລ້ວ ອ້າຍນີ້ມັນບໍ່ໄຫວແລ້ວວ່າ ໄຫວ ເຮົາໄຫ້ແລ້ວ. ຈົນບໍ່ຈັກແນວເວົ້າແລ້ວ. ໂອ້ ໃຊ້ອັນເບິ່ງເຄື່ອງຂອງໃນເຮືອນຊານຢູ່ ອ້າຍມີຫຍັງແດ່ ນະ? ໃຊ້ອັນເສື້ອ ອັນນີ້ໄດ້ເຮືອນຫຼັງຢູ່ນຳກັນເນາະ. ແມ່ນ. ເອີຍ ເອົາ ຕອນນີ້ເຈົ້ານອນຢູ່ໃສຊະດຽວນີ້? ນອນຢູ່ຫັ້ນ. ມື້ນີ້ກໍນອນຢູ່ນີ້ບໍ່? ນອນຢູ່ໃນຫັ້ນ. ໃຊ່ນະ ໄປຂຶ້ນໄປເບິ່ງ. ຍັງສຽງໜູບໍ່ນີ້? ໂອ້ຍ ເນາະ ຈົນປຽກໝົດຕອນມື້ນັ້ນ ຍັງຄິດວ່າຈະມາ. ເມຍບໍ່ມານະ ຖ້າເມຍມານີ້ຍ້ອນປຽກໝົດ. ຊົງເສື້ອເຮືອນຊານນີ້ ມັນໃຊ່ນະ ມັນສະຫຼຸໝົດເລີຍ. ໂອ້ ເຮົາຄິດວ່າມາມື້ນັ້ນມັນເບິດດອກ ຝົນຫ້ຳໝົດນີ້. ເຮົາຈະໃສ່ໄຟບາດໝົດນີ້ ເຮົາອັດໝົດບ່ອນລາວເຂົ້ານີ້ ຂ້ອຍຈະອັດ. ເຮົາມາແຕ່ພຸ້ນຫວ່າງຊ່ຳນີ້ແຫຼະ ຂ້ອຍຄອງເມຍມາເດ້ ເຮົາເບິ່ງແຕ່ເຮືອນໝົດເລີຍນີ້. ນີ້ ບາງເທື່ອກໍເປັນກ້ອນແລ້ວເຂົ້ານີ້. ເຂົ້າບໍ່ອ້າຍນີ້ນະ? ແມ່ນ ອັນນັ້ນກໍອາສະຫຼຸ. ໂອ້ ນີ້ເຂົ້າອັນເຮັດນຳກັນບໍ່ນີ້ນະ? ໂດຍ. ໂອ້ຍ ຍັງຫຼາຍຢູ່ເຂົ້າເນາະ. ປຽກໝົດນີ້ ນີ້ມັນສະຫຼຸໝົດເລີຍນີ້. ຄັນເຮົາມາມື້ນັ້ນ ມັນບໍ່ໄດ້ສະຫຼຸດອກ ບໍ່ໄດ້ພົ້ນດອກ ເຮົາຮັກສາໝົດເລີຍນີ້. ໝົດເລີຍນີ້ ໝົດ ໝົດ ໝົດ. ຄັນເຮົາມາ ບໍ່ໄດ້ປຽກດອກທາງໃນ. ນັ້ນເຮົາໃຫ້ ໂອ້ ເມຍຢາກໄດ້ ພໍ່ເຖົ້າຢາກໄດ້ 4-5 ລ້ານ 10 ລ້ານນີ້ ເຮົາບໍ່ມີເງິນມາໃຊ້ ເຮືອນຢູ່ກໍບໍ່ມີ ບໍ່ມີຊ້ຳ. ນັ້ນເຮົາໃຫ້ ເຮົາໃຫ້ ເຮົາຮູ້ເດີ ຊ່ຳເຮົາແບບວ່າເຮົາບໍ່ມີພໍ່ ບໍ່ມີແມ່ ບໍ່ມີອ້າຍ ບໍ່ມີນ້ອງ ເຂົາທັງເອົາ ທັງເອົາ. ກໍເຫັນລູກລາວຢູ່ນຳເຮົາ ຄັນເຮົາໄດ້ກໍເຮົາກໍແພງລູກຫຼານລາວແຫຼະ. ຄືຊ່ຳລູກຕົວເອງ ຊ່ຳເລືອດຕົວເອງລະຈະໄດ້ເງິນໄດ້ຄຳ. ເຮົາກໍເຫັນນະວ່າພໍ່ເຖົ້າເອີຍ ເຈົ້າກໍເຫັນເຂົາມາ ຈະເບິ່ງເຮືອນຊານນີ້. ຄັນລະເຈົ້າມາ ເຈົ້າບໍ່ໄດ້ດອກ ກິນຂອງກິນຂອງກອກ. ຄັນລະເຮົາອຶດເຂົ້າ ອຶດເງິນອຶດຄຳ ກໍເຮົາກໍຢືມເຂົາໄປແສນໜຶ່ງ ຫຼື 2 ແສນ ໄປຊື້ຂອງກິນ ຕົ້ມເອົາໃຫ້ພໍ່ເຖົ້າ. ເອົາໃຈໝົດເທົ່ານັ້ນແຫຼະ ເອົາໃຈນະ. ບາງເທື່ອກໍມີເງິນຂາຍກ້ວຍ ກໍໃຫ້ພໍ່ເຖົ້າໃສ່ນ້ຳມັນ 50,000 ກີບ 50,000 ກີບ ສົ່ງເອົາພໍ່ເຖົ້າ ເຮົາບໍ່ມີຈະເກັບໃສ່ນ້ຳມັນເຂົາ. ມີບໍ່ມີບໍ່ຈັກ ໂທນຳເຂົາ ເຂົາໃສ່ ກໍແບບວ່ານັບຖືເອົາລູກລາວເດ້. ເຮົາເວົ້າຈະໄດ້ຍາມ 5 ລ້ານ 6 ລ້ານ ໂອ້ຍ ກໍໝູ່ຕົວໜຶ່ງ ໝູ່ລະດັບລ້ານ 2 ລ້ານແຫຼະ. ມື້ນັ້ນເຮົາໃຫ້ອີກ ມື້ກໍບໍ່ຄິດເມຍຈະຢູ່ເຮືອນພໍ່ເຖົ້ານະ ຄັ້ງແລກເລີຍ. ເຮົາມາຊ່ຳນີ້ແຫຼະ ໂອ້ ຝົນຕົກທັງລົມເລີຍ ໂອ້ ມັນພັດຈວກ ຈວກ ຈວກ ຝົນຫ້ຳໝົດເລີຍກະໂຕ. ເຮົາເວົ້ານຳບ່າວນັ້ນ ເຈົ້າເຫັນເສື້ອເຮົາໄປສົ່ງ ເຮົາໄປຢາມແມ່ເຖົ້າຈົນປຽກໝົດ ເຈົ້າເບິ່ງນີ້ ເຮົາຖາມລາວໄປທ້າຍມື້ນັ້ນ ເບິ່ງສະຫຼຸໝົດ. ບັດຂຶ້ນມາມັນຄ້າຍໆແບບຄືຊິລົ້ມເນາະ ເຮືອນເຈົ້າເນາະ. ລົ້ມເລີຍ ແບບວ່າມັນແບບຄືແບບ ມັນຈະຕີ ຄືຊິອຽງຫັ້ນນະເນາະ. ແມ່ນ ອຽງຢູ່ນີ້ແຫຼະ ແມ່ນ ແບບວ່າມັນລົ້ມລົງທາງຊ້າຍມືເນາະ ຕາມ ແມ່ນ ທາງນີ້ ມັນຈະຄືອຽງໆ ມັນຄືແບບ ມັນອຽງ ຄືຢືນແບບ ຄັນລະໃສ່ເຂົ້າ ໄປໃສ່ເຂົ້າແລ້ວມັນຈະອຽງທາງນັ້ນນະ. ເວລາຍາມຝົນລະ ຍາມຝົນເຮົາປົບເຮືອນແມ່ ສະເພາະເຮົາຈະເຮັດເລົາຕອນນັ້ນ ຢ່ານອນ ພໍແຕ່ນອນຊື່ໆ ຢູ່ບໍ່ໄດ້. ຈະຂຶ້ນເຮືອນຫົກ ເດືອນຫົກນີ້ ລາວຖາມມື້ໃດຈະຂຶ້ນ ຈະຂຶ້ນເດືອນຫົກນີ້. ນີ້ເຮົາຢ້ານກົກໄມ້ ນີ້ເຮົາຢ້ານທັບນີ້ນະ. ແມ່ນລະ ຢ້ານ ເວລາຍາມຝົນແລ້ວເຮົາອອກເລີຍນະ ນີ້ນະ. ເອົາລົງມາກ່ອນ. ໂອ້ ມັນອຽງເນາະ ມັນລົ້ມເນາະ. ແມ່ນ ໂອ້ ຂຶ້ນໄປເດີ ຄືຢູ່ໃນຄື້ນທະເລຊ້ຳ. ເອົ້າ ມັນຫຍັງອັນນີ້ວະ ຄືຊິລົ້ມຊ້ຳ. ເອົາ ເຂົ້ານ້ຳລາວກໍຍັງຢູ່ຢູ່ເນາະ. ໂດຍ ອັນເສື້ອຜ້າໜ້າແພກໍບໍ່ໄດ້ເອົາເມືອເບິດລະວ່າ? ຍັງຢູ່. ເອົາເມືອແຕ່ເສື້ອຄິງ ເມືອແຕ່ຊົງເສື້ອລູກ. ເສື້ອຄິງ ຊົງເສື້ອລູກກໍໝົດ ຊົງເສື້ອລາວຍັງຢູ່ ແຕ່ເຮົາຮັກສາ ມັນຄືເຮົາເວົ້າແຕ່ພຸ້ນແຫຼະ ເຮົາເວົ້າບໍ່ໄດ້ຄິດແລ້ວ ເຮົາບາບເຮົາບຸນ. ຊົງສິ້ນຜູ້ຍິງລະເຮົາຈັບ ເຮົາມ້ຽນໝົດ ສິ້ນເມຍ ເຮົາໄວ້ໝົດ ເຮົາໄວ້ໝົດຄົບ ເຮົາບາບເຮົາບຸນເອົາໄວ້ ເອົາທາງໜ້າ. ໝົດເທົ່ານັ້ນແລ້ວ ເຮົາແພງກວ່າແມ່ອີກ ແພງກໍໃຫ້ເປັນລູກເປັນເມຍແຫຼະ ແຕ່ລາວບໍ່ຄິດ ອັນນັ້ນເຮົາໃຫ້. ເວລາຕອນເຂົາຈະໄປນີ້ ເຂົາປະໝົດສິ້ນເສື້ອເຂົານະ ສະຊາຍເລີຍເຂົາສະ ແລ້ວເຮົາຈັບເອົາມ້ຽນໝົດສິ້ນຜູ້ຍິງ ໜ້າທີ່ເຮົາບໍ່ໄດ້ຈັບເດ້ ເຮົາຢ້ານປຽກເດ້ ມັນປຽກໝົດນະ. ແຕ່ເມຍບໍ່ໄດ້ສົງສານ. ເຕີມເຮົາມາ ເຕີມເຂົາມາມຸດມັດນີ້ແລ້ວເລີຍ ເຮົາໄຫ້ເລີຍ. ບໍ່ໄດ້ ບໍ່ໄດ້ ກໍຢ່າ ເຮົາເສຍ ເຮົາຈະເປັນຄອບຄົວນີ້ແຫຼະ. ຫັ້ນແຫຼະ ກະມີແຕ່ວ່າໃຈເຢັນໆໜ້ອຍເນາະ. ໂດຍ ບາດນີ້ກະ ນັ້ນກະ ຖ້າວ່າຢາກ ນັ້ນກະ ດຽວທາງຜູ້ໃຫຍ່ເພິ່ນເວົ້າ ແລ້ວກະ ໂດຍ ຮັກແພງກັບຄືນສູ່ກັນເນາະ. ຫຼືວ່າຖ້າທາງນັ້ນບໍ່ເຫັນດີນຳກະ ມັນກໍຈັ່ງວ່າກັນໃໝ່ອີກແຫຼະບາດນີ້ເນາະ. ແມ່ນ ບໍ່ ຮັບທີສອງອີກ. ແຕ່ວ່າທາງເຈົ້ານີ້ບໍ່ໄດ້ປະບໍ່ໄດ້ຖິ້ມລູກເມຍເນາະ. ບໍ່ຖິ້ມ ບໍ່ປະ ເມຍ ມາກໍຍັງເອົາຄືເກົ່າຢູ່. ຄະລະເຂົາໃຫ້ລົງເງິນກໍຍັງຄອຍຮັບ ຄອຍຕິດໜີ້ ຄອຍໄປຮັບຈ້າງໄປສົ່ງ ຈະເປັນຄອບເປັນຄົວໝົດເທົ່ານັ້ນແຫຼະດີ. ໂດຍ ແມ່ນວ່າເຂົາເວົ້າເລື່ອງເງິນເລື່ອງຄຳ ແຕ່ເຮົາຢ່າ ເຮົາປະ ເຮົາບໍ່ປະຫຍັງ ເຮົາບໍ່ມີ ເຮົາຕິດໜີ້ເຂົາ ຊ່ຳນັ້ນແຫຼະດີນະ. ຄັນເຮົາເວົ້າແຂງ ເຈົ້າລົງເງິນກະປະກະປະ ນັ້ນກະຖືກ ໂດຍ ບໍ່ຖືກກະເຮົາບໍ່ດີຄືກັນ. ນີ້ລະເຂົາລົງເງິນກໍຄອຍຮັບໝົດ ບໍ່ມີກໍຄອຍຮັບໝົດ. ເພາະວ່າຢາກໃຫ້ກັບມາເນາະ ໃຫ້ກັບມາ ຢາກໃຫ້ກັບມາ ແລ້ວກໍຄືຢາກສະເໜີ ກໍຄືຢາກເອົາເງິນໃຫ້ ແລ້ວກໍຖ້າວ່າມີເງິນກະຈ່າຍ ກໍແມ່ນວ່າຢາກໃຫ້ລູກເມຍກັບມາຢູ່ຄືເກົ່າເນາະ. ແມ່ນ ແຕ່ວ່າມັນຈະເປັນຄວາມຊິນນັ້ນເດ້ ບາດເຖິງເທື່ອມາລອບນີ້ ລອບໜ້າກໍຊິເອົາອີກ ເຈົ້າກໍຊິບໍ່ເສຍອີກບໍ່? ຄືວ່າເຄີຍປະກັນເທື່ອໜຶ່ງແລ້ວບໍ່ແມ່ນບໍ່? ປະແລ້ວເທື່ອໜຶ່ງ. ຫັ້ນ ກໍເສຍເທົ່າໃດຕອນນັ້ນຊະ? ບໍ່ໄດ້ເສຍ. ເວົ້າກັນແລ້ວກໍກັບມາບໍ່? ແມ່ນ ກັບຊື່ໆ. ຊຸດນີ້ແຫຼະລາວເຮັດເຮົາ 5 ລ້ານປະຫານໃຈເນາະ. ແມ່ນ. ເຂົາຄິດວ່າເຮົາໃຫ້ຕອນນັ້ນ ເຮົາໃຫ້ໜຶ່ງກໍເຮົາຄິດວ່າເຮົາວ່າ ໂອ້ຍ ບໍ່ຈັກແນວເວົ້າເລີຍ. ເຮົາຄິດວ່າເມຍສົງສານເຮົາແດ່ ເຮົາມ່ວນເລີຍໃນໃຈເຮົາ ຄິດເມຍສົງສານ ໂອ້ຍ ແບບໄປເອົາເມຍນະ ແບບໄປຂໍ ເຂົາບໍ່ປະ ແບບ ຄືຊົງຊິໄປແລ້ວ ຄືຊົງຊິມາຊ້ຳເນາະ. ແມ່ນ. ແບບບໍ່ມາ. ເນາະ ເອົາລະ ຈັ່ງໃດກໍສູ້ໆເດີອ້າຍເດີ. ໂດຍ. ຈັ່ງໃດພຸ້ນລະ ດຽວມື້ອື່ນເຮົາຊິເຂົ້າມາຢ້ຽມຢາມໃໝ່. ໂດຍ. ຈັ່ງວ່າກັນເນາະ ມັນມື້ໄປພຸ້ນກໍເບິ່ງກ່ອນ ເບິ່ງວັນເວລາກ່ອນ ຄັນວ່າເຮົາ ໂດຍ. ນັ້ນເຮົາກໍຊິນຳໄປເບິ່ງນຳອີກຄືກັນແຫຼະ. ໂດຍ ໄດ້ຕິດຕາມ ໄດ້ຢາກເບິ່ງນຳກັນເນາະ ວ່າຊິເປັນແນວໃດ. ເອົາ ຈັ່ງໃດກໍນີ້ລະ ທາງພີ່ນ້ອງ FC ເພິ່ນກໍໃຫ້ກຳລັງໃຈຫຼາຍເລີຍພີ່ນ້ອງເອີຍ ທາງອ້າຍເນາະ ບາງຄົນກໍ ເອົາ ບໍ່ສຽງບໍ່ຂໍເວົ້າດີກວ່າພີ່ນ້ອງເອີຍ ມີແຕ່ວ່າຫັ້ນແຫຼະເນາະ ຕິດຕາມເບິ່ງນຳກັນ. ເຮົາຕອນແລງກໍນອນບໍ່ຫຼັບອີກ ໂອ້ຍ. ເອົາ ງ່ອງ ຕາມນັ້ນແຫຼະເດີອ້າຍເດີ ສູ້ໆເດີ. ເດີ ຂອບໃຈ ເປັນກຳລັງໃຈເນາະ. ຕະກີ້ວ່າຊິໃຫ້ເຈົ້າພາໄປເບິ່ງສວນກ້ວຍ ແລ້ວຢ່າແລະ ເອົາເປັນມື້ອື່ນກ່ອນກໍໄດ້. ໂດຍ ເຫັນວ່າເຈົ້າມີວຽກຫຍັງມາເມື່ອຍເນາະ. ໂດຍ ໂອເຄ ໂອເຄ ໂດຍ ໂດຍ ເອົາ ດຽວຊິມາຫາໃໝ່. ໂດຍ ກ່ອນຊະເດີ. ໂດຍ. ເນາະ ອ່ະ ມາເບິ່ງທາງແມ່ຕູ້ກໍນັ່ງເຫງົາຫງອຍຢູ່ພີ່ນ້ອງເອີຍ ລາວກໍ ດີແມ່ຕູ້ເດີ. ນີ້ໄດ້ຄືນັ່ງເສົ້າແທ້? ເສົ້າເອີຍ. ຮະ? ເຫງົາ. ເຫງົາ. ແມ່ນ. ເປັນຈັ່ງໃດຄືວ່າເຫງົາ? ລູກຫຼານໄປໝົດແລ້ວ. ໄປລູກໄປ. ລູກຫຼານໄປລູກເຫງົາເນາະ ຄິດຮອດລາວກໍເນາະ ປົກກະຕິແຫຼະພີ່ນ້ອງເອີຍ. ເອົາແຫຼະເນາະ ດຽວກໍກັບມາດອກເນາະ. ມາເບິ່ງນຳກັນ ນັ້ນແຫຼະ. ເອີຍເນາະ ເອົາ ເຮົາກັບກ່ອນນະແມ່ເດີ. ຮັລໂຫຼ ຫຍັງເນາະບາດນີ້? ອ້າຍສົມຊາຍລະບາດນີ້. ໂອ້ຍ ລອດບໍ່ດອກໃຫ້ບາດນີ້. ເອົາ ກັບກ່ອນພີ່ນ້ອງເນາະ. ຍັງວ່າກັນ ວ່າຊິໃຫ້ລາວເລາະເບິ່ງສວນກ້ວຍພີ່ນ້ອງ ຈັກຢູ່ໃສຫາກ ຈັ່ງວ່າກັນ. ທາງອ້າຍບຸນມີເນາະ ຊື່ລາວກໍຍັງບໍ່ໄດ້ຈັກເລີຍພີ່ນ້ອງ ລືມ ກໍບໍ່ເຄີຍຖາມຊື່ລາວຈັກເທື່ອ. ເຫັນແຕ່ໃນຄອມເມັນທາງປ້າລຸງວ່າ ພີ່ນ້ອງ FC ເຮົາວ່າບຸນມີວ່າຊັ້ນ ກໍເລີຍ ເອົ້າ ນັ້ນແຫຼະເນາະ. ໂອ້ຍ ໄປພີ່ນ້ອງເນາະ ເດີນທາງບາດນີ້ ເຂົ້າຖ້ຳເຂົ້າຮູເຮົາ ບາດນີ້ກໍຖືວ່າມື້ນີ້ ໂອ້ ທາງພໍ່ນ້ອງເປວນີ້ໃຊ້ເວລາໄປນຳເຂົາເຈົ້ານີ້ເກືອບ 5 ຊົ່ວໂມງພຸ້ນແຫຼະພີ່ນ້ອງເອີຍ ເພາະວ່າເດີນທາງໄປຕັ້ງແຕ່ 10 ໂມງບໍ ປະມານ 10 ໂມງ ໄປຮອດພຸ້ນກໍປະມານ 10 ໂມງ ເກືອບ 10 ໂມງເຄິ່ງເນາະ ກັບມາກໍເກືອບ 2-3 ໂມງ. ເອົາ ແລະກະຈິດອາສາເນາະພີ່ນ້ອງເນາະ ຢາກຊ່ອຍ ຊ່ອຍຈັ່ງໃດກໍໄດ້ພີ່ນ້ອງເອີຍ ຢາກຊ່ອຍນະ ຄົນເຮົາຢາກຊ່ອຍເນາະ ຊ່ອຍໄປພີ່ນ້ອງເອີຍ ເບິ່ງແຍງກັນໄປເນາະ. ດຽວຕິດຕາມເບິ່ງນຳກັນອີກເນາະພີ່ນ້ອງເນາະ ວ່າຊິຈັ່ງໃດຕໍ່ ເປັນກຳລັງໃຈໃຫ້ກັບມາສູ່ພູມລຳເນົານຳກັນອີກລອບໜຶ່ງ ປັກຫຼັກປັກຖານເນາະ ເລື່ອງຄອບຄົວຈັ່ງຊີ້ແຫຼະພີ່ນ້ອງ. ໂອ້ຍ ລາພີ່ລານ້ອງກ່ອນເດີພີ່ນ້ອງເດີເນາະ ພົບເຈີກັນໃນຄລິບໜ້າ ບາຍບາຍພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ສະບາຍດີ.